ອະລະຫັງ ສຳມາສຳພຸດໂທ ພະຄະວາ, ພະຜູ້ມີພະພາກເຈົ້າເປັນພະອໍລະຫັນ, ດັບໄຟກິເລດ, ໄຟທຸກສິ້ນເຊີງ, ຕັດສະຮູ້ຊອບໄດ້ໂດຍພະອົງເອງ. ພຸດທັງ ພະຄະວັນຕັງ ອະພິວາເທມິ, ຂ້າພະເຈົ້າອະພິວາດພະຜູ້ມີພະພາກເຈົ້າ ຜູ້ຮູ້, ຜູ້ຕື່ນ, ຜູ້ເບີກບານ. ກາບລົງ. ສະວາກຂາໂຕ ພະຄະວະຕາ ທຳໂມ, ພະທຳເປັນທຳທີ່ພະຜູ້ມີພະພາກເຈົ້າຕັດໄວ້ດີແລ້ວ. ທຳມັງ ນະມັດສາມິ, ຂ້າພະເຈົ້ານະມັດສະການພະທຳ. ກາບລົງ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ, ພະສົງສາວົກຂອງພະຜູ້ມີພະພາກເຈົ້າປະຕິບັດດີແລ້ວ. ສັງຄັງ ນະມາມິ, ຂ້າພະເຈົ້ານອບນ້ອມພະສົງ. ກາບລົງ. ນະໂມຕັດສະ ພະຄະວະໂຕ, ຂໍນອບນ້ອມແດ່ພະຜູ້ມີພະພາກເຈົ້າພະອົງນັ້ນ, ອະລະຫະໂຕ ເຊິ່ງເປັນຜູ້ໄກຈາກກິເລດ, ສຳມາສຳພຸດທັດສະ ຕັດສະຮູ້ຊອບໄດ້ໂດຍພະອົງເອງ. ນະໂມຕັດສະ ພະຄະວະໂຕ, ຂໍນອບນ້ອມແດ່ພະຜູ້ມີພະພາກເຈົ້າພະອົງນັ້ນ, ອະລະຫະໂຕ ເຊິ່ງເປັນຜູ້ໄກຈາກກິເລດ, ສຳມາສຳພຸດທັດສະ ຕັດສະຮູ້ຊອບໄດ້ໂດຍພະອົງເອງ. ນະໂມຕັດສະ ພະຄະວະໂຕ, ຂໍນອບນ້ອມແດ່ພະຜູ້ມີພະພາກເຈົ້າພະອົງນັ້ນ, ອະລະຫະໂຕ ເຊິ່ງເປັນຜູ້ໄກຈາກກິເລດ, ສຳມາສຳພຸດທັດສະ ຕັດສະຮູ້ຊອບໄດ້ໂດຍພະອົງເອງ. ອິທະ ຕະຖາຄະໂຕ ໂລເກ ອຸປັດສະຕິ, ພະຕະຖາຄົດເກີດຂຶ້ນໃນໂລກນີ້, ອະລະຫັງ ເປັນຜູ້ໄກຈາກກິເລດ, ສຳມາສຳພຸດໂທ ເປັນຜູ້ຕັດສະຮູ້ຊອບໄດ້ໂດຍພະອົງເອງ, ວິຊາຈະລະນະສຳປັນໂນ ເປັນຜູ້ເຖິງພ້ອມດ້ວຍວິຊາ ແລະ ຈະລະນະ, ສຸຄະໂຕ ເປັນຜູ້ໄປແລ້ວດ້ວຍດີ, ໂລກະວິທູ ເປັນຜູ້ຮູ້ໂລກຢ່າງແຈ່ມແຈ້ງ, ອະນຸດຕະໂລ ປຸລິສະທຳມະສາລະຖີ ເປັນຜູ້ສາມາດຝຶກບຸລຸດທີ່ສົມຄວນຝຶກໄດ້ຢ່າງບໍ່ມີໃຜຍິ່ງກວ່າ, ສັດຖາ ເທວະມະນຸດສານັງ ເປັນຄູຜູ້ສອນຂອງເທວະດາ ແລະ ມະນຸດທັງຫຼາຍ, ພຸດໂທ ເປັນຜູ້ຮູ້, ຜູ້ຕື່ນ, ຜູ້ເບີກບານດ້ວຍທຳ, ພະຄະວາ ເປັນຜູ້ມີຄວາມຈຳເລີນຈຳແນກທຳສັ່ງສອນສັດ, ໂສ ອິມັງ ໂລກັງ ສະເທວະກັງ ສະມາລະກັງ ສະພຣາມະກັງ ສະສະມະນະພຣາມະນິງ ປະຊັງ ສະເທວະມະນຸດສັງ ສະຍັງ ອະພິນຍາ ສະສິກະຕະວາ ປະເວເທຕິ. ພະຜູ້ມີພະພາກເຈົ້າພະອົງນັ້ນໄດ້ຊົງທຳຄວາມດັບທຸກໃຫ້ແຈ້ງດ້ວຍພະປັນຍາອັນຍິ່ງເອງແລ້ວ, ຊົງສອນໂລກນີ້ພ້ອມທັງເທວະດາ, ມານ, ພົມ ແລະ ໝູ່ສັດ, ພ້ອມທັງສະມະນະພາມ, ພ້ອມທັງເທວະດາ ແລະ ມະນຸດໃຫ້ຮູ້ຕາມ. ໂສ ທຳມັງ ເທເສຕິ. ພະຜູ້ມີພະພາກເຈົ້າພະອົງນັ້ນຊົງສະແດງທຳ, ອະທິກັນລະຍານັງ ງາມໃນເບື້ອງຕົ້ນ, ມັດເສກັນລະຍານັງ ງາມໃນທ່າມກາງ, ປະລິໂຍສານະກັນລະຍານັງ ງາມໃນທີ່ສຸດ, ສາດຖັງ ສະພັນຍັນຊະນັງ ເກວະລະ ປະລິປຸນນັງ ປະລິສຸດທັງ ພົມມະຈະລິຍັງ ປະກາເສຕິ. ຊົງປະກາດພົມມະຈັນ ຄືແບບແຫ່ງການປະຕິບັດອັນປະເສີດ, ບໍລິສຸດ, ບໍລິບູນ, ສິ້ນເຊີງ, ພ້ອມທັງອັດຖະ, ພ້ອມທັງພະຍັນຊະນະ ດັ່ງນີ້. ກາບ. ສະວາກຂາໂຕ ພະຄະວະຕາ ທຳໂມ. ພະທຳເປັນສິ່ງທີ່ພະຜູ້ມີພະພາກເຈົ້າໄດ້ຕັດໄວ້ດີແລ້ວ. ສັນທິດຖິໂກ ເປັນສິ່ງທີ່ຜູ້ສຶກສາ ແລະ ປະຕິບັດຕ້ອງເຫັນໄດ້ດ້ວຍຕົນເອງ. ອະກາລິໂກ ເປັນສິ່ງທີ່ປະຕິບັດໄດ້ ແລະ ໃຫ້ຜົນໄດ້ບໍ່ຈຳກັດການ. ເອຫິປັດສິໂກ ເປັນສິ່ງທີ່ຄວນກ່າວກັບຜູ້ອື່ນວ່າ ທ່ານຈົ່ງມາເບິ່ງເຖີດ. ໂອປະນະຍິໂກ ເປັນສິ່ງທີ່ຄວນນ້ອມເຂົ້າມາໃສ່ຕົວ. ປັດຈັດຕັງ ເວທິຕັບໂພ ວິນຍູຫີຕິ ເປັນສິ່ງທີ່ຜູ້ຮູ້ກໍຮູ້ໄດ້ສະເພາະຕົນດັ່ງນີ້. ກາບລົງ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ. ສົງສາວົກຂອງພະຜູ້ມີພະພາກເຈົ້າປະຕິບັດດີແລ້ວ. ອຸຊຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ. ສົງສາວົກຂອງພະຜູ້ມີພະພາກເຈົ້າໝູ່ໃດປະຕິບັດຕົງແລ້ວ. ຍາຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ. ສົງສາວົກຂອງພະຜູ້ມີພະພາກເຈົ້າໝູ່ໃດປະຕິບັດເພື່ອຮູ້ທຳເປັນເຄື່ອງອອກຈາກທຸກແລ້ວ. ສາມີຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ. ສົງສາວົກຂອງພະຜູ້ມີພະພາກເຈົ້າໝູ່ໃດປະຕິບັດສົມຄວນແລ້ວ. ຍະທິທັງ ໄດ້ແກ່ບຸກຄົນເຫຼົ່ານີ້ຄື ຈັດຕາລິ ປຸລິສາຍຸຄານິ ອັດຖະ ປຸລິສະປຸກຄະລາ. ຄູ ຄູ່ແຫ່ງບຸລຸດສີ່ຄູ່ ນັບຮຽງຕົວບຸລຸດໄດ້ແປດບຸລຸດ. ເອສະ ພະຄະວະໂຕ ສາວະກະສັງໂຄ ນັ້ນແຫຼະສົງສາວົກຂອງພະຜູ້ມີພະພາກເຈົ້າ. ອາຫຸເນີຍໂຍ ເປັນສົງຄວນແກ່ສັກກາລະທີ່ເຂົາທຳມາບູຊາ. ປາຫຸເນີຍໂຍ ເປັນສົງຄວນແກ່ສັກກາລະທີ່ເຂົາຈັດໄວ້ຕ້ອນຮັບ. ທັກຂິເນີຍໂຍ ເປັນຜູ້ຄວນຮັບທັກຂິນາທານ. ອັນຊະລີກະລະນີໂຍ ເປັນຜູ້ທີ່ບຸກຄົນທົ່ວໄປຄວນທຳອັນຊະລີ. ອະນຸດຕະລັງ ປຸນຍະເຂດຕັງ ໂລກັດສາຕິ ເປັນເນື້ອນາບຸນຂອງໂລກ, ບໍ່ມີນາບຸນອື່ນຍິ່ງກວ່າ ດັ່ງນີ້. ກາບລົງ. ພຸດທັງ ສະລະນັງ ຄັດສາມິ ຂ້າພະເຈົ້າຖືເອົາພະພຸດທະເຈົ້າເປັນສະລະນະ. ທຳມັງ ສະລະນັງ ຄັດສາມິ ຂ້າພະເຈົ້າຖືເອົາພະທຳເປັນສະລະນະ. ສັງຄັງ ສະລະນັງ ຄັດສາມິ ຂ້າພະເຈົ້າຖືເອົາພະສົງເປັນສະລະນະ. ທຸຕິຍຳປິ ພຸດທັງ ສະລະນັງ ຄັດສາມິ ແມ່ນວ່າຄັ້ງທີສອງ ຂ້າພະເຈົ້າຖືເອົາພະພຸດທະເຈົ້າເປັນສະລະນະ. ທຸຕິຍຳປິ ທຳມັງ ສະລະນັງ ຄັດສາມິ ແມ່ນວ່າຄັ້ງທີສອງ ຂ້າພະເຈົ້າຖືເອົາພະທຳເປັນສະລະນະ. ທຸຕິຍຳປິ ສັງຄັງ ສະລະນັງ ຄັດສາມິ ແມ່ນວ່າຄັ້ງທີສອງ ຂ້າພະເຈົ້າຖືເອົາພະສົງເປັນສະລະນະ. ຕະຕິຍຳປິ ພຸດທັງ ສະລະນັງ ຄັດສາມິ ແມ່ນວ່າຄັ້ງທີສາມ ຂ້າພະເຈົ້າຖືເອົາພະພຸດທະເຈົ້າເປັນສະລະນະ. ຕະຕິຍຳປິ ທຳມັງ ສະລະນັງ ຄັດສາມິ ແມ່ນວ່າຄັ້ງທີສາມ ຂ້າພະເຈົ້າຖືເອົາພະທຳເປັນສະລະນະ. ຕະຕິຍຳປິ ສັງຄັງ ສະລະນັງ ຄັດສາມິ ແມ່ນວ່າຄັ້ງທີສາມ ຂ້າພະເຈົ້າຖືເອົາພະສົງເປັນສະລະນະ. ປານາຕິປາຕາ ເວລະມະນີ ເຈດຕະນາເປັນເຄື່ອງເວັ້ນຈາກການຂ້າ. ອະທິນນາທານາ ເວລະມະນີ ເຈດຕະນາເປັນເຄື່ອງເວັ້ນຈາກການຖືເອົາສິ່ງຂອງທີ່ເຈົ້າຂອງບໍ່ໄດ້ໃຫ້ແລ້ວ. ອະບຣະມະຈະລິຍາ ເວລະມະນີ ເຈດຕະນາເປັນເຄື່ອງເວັ້ນຈາກການກະທຳອັນບໍ່ແມ່ນພົມມະຈັນ. ມຸສາວາທາ ເວລະມະນີ ເຈດຕະນາເປັນເຄື່ອງເວັ້ນຈາກການເວົ້າບໍ່ຈິງ. ສຸລາເມລະຍະມັດຊະປະມາທັດຖານາ ເວລະມະນີ ເຈດຕະນາເປັນເຄື່ອງເວັ້ນຈາກການເສບຂອງເມົາ ມີສຸລາ ແລະ ເມໄລເປັນຕົ້ນ ອັນເປັນທີ່ຕັ້ງຂອງຄວາມປະໝາດ. ສັບເພ ສັດຕາ ອັນວ່າສັດທັງຫຼາຍທັງປວງ, ອະເວລາ ຈົ່ງຢ່າໄດ້ມີເວນແກ່ກັນແລະກັນເລີຍ, ອັບພະຍາປັດຊາ ຈົ່ງຢ່າໄດ້ພະຍາບາດບຽດບຽນເຊິ່ງກັນແລະກັນເລີຍ, ອະນິກຂາ ຈົ່ງຢ່າໄດ້ມີຄວາມທຸກກາຍທຸກໃຈເລີຍ, ສຸຂີ ອັດຕານັງ ປະລິຫະຣັນຕຸ ຈົ່ງມີຄວາມສຸກກາຍສຸກໃຈ, ຮັກສາຕົນໃຫ້ພົ້ນຈາກທຸກໄພທັງສິ້ນເຖີດ. ຕໍ່ໄປກາບພະ. ອະລະຫັງ ສຳມາສຳພຸດໂທ ພະຄະວາ, ພຸດທັງ ພະຄະວັນຕັງ ອະພິວາເທມິ. ກາບ. ສະວາກຂາໂຕ ພະຄະວະຕາ ທຳໂມ, ທຳມັງ ນະມັດສາມິ. ກາບ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ, ສັງຄັງ ນະມາມິ. ກາບ.